ນະພີ່ນ້ອງ ເຮົາພາມາຍ່າງປາເນາະ ຍ່າງປາແລ້ວເຮັດອັນໄວ້ກິນນະພີ່ນ້ອງ ເຮັດປາແຫ້ງເນາະ ບ້ານເຮົາກະ ອັນນີ້ບໍ່ມີແດດເນາະ ເຮົາກະໃຊ້ເປັນຍ່າງຖ່ານ ເພື່ອໃຫ້ອັນປາແຫ້ງ ອັນນີ້ບໍ່ແມ່ນຍ່າງປາແບບວ່າສຸກຈົນເອົາມາກິນນະ ບໍ່ແມ່ນເນາະ ເຮົາເຮັດໃຫ້ມັນແຫ້ງຫັ້ນນະ ເຂົ້າໃຈບໍ່? ບາງຄົນກໍບໍ່ເຂົ້າໃຈວ່າສາວພຽວຍ່າງກິນ ວ່າຄິດວ່າຍ່າງມັນນີ້ຊິສຸກເລີຍ ຍັງບໍ່ສຸກເນາະພີ່ນ້ອງ ພຽງເຮົາຕ້ອງການເຮັດໃຫ້ມັນແຫ້ງ ແລ້ວກໍເກັບໄວ້ເອົາມາເຮັດແນວກິນຕໍ່ຫັ້ນນະ ນີ້ຍັງບໍ່ທັນໄດ້ສຸກເນາະ ພຽງແຕ່ຕ້ອງການຄວາມຮ້ອນຈາກໄຟໃຫ້ມັນແຫ້ງເນາະ ບາງເທື່ອກະ ເຮົາກໍເອີ້ນແບບວ່າລົມຄວັນປາ ຫຼືວ່າຈັ່ງໃດເນາະ ເຮົາກໍເຮັດຈັ່ງຊີ້ ປາທີ່ເຮົາໄດ້ມາຖືກມອງຖືກຫຍັງກໍເອົາມາແຜ່ເຮັດແຫ້ງ ປາຂະແຍງກໍແຜ່ນະ ແຕ່ໄຂ່ນະເອົາອອກ ບໍ່ຊັ້ນລະມັນຊິຫຼຸດອອກໄຂ່ນະ. ປານີ້ກໍໝັກຮຽບຮ້ອຍແລ້ວເດີພີ່ນ້ອງ ສາວພຽວໝັກໄວ້ແລ້ວ ແລ້ວກໍເລີຍຈະເອົາມາຍ່າງແບບນີ້ ມັນບໍ່ມີແດດ ເຮົາກໍໃຊ້ແບບນີ້ເນາະ. ບາງຄົນກໍຖາມວ່າມັນແຕກຕ່າງຈາກການຕາກແດດແບບໃດ ກໍຄືແບບນີ້ມັນຈະຫອມ ອຸ້ຍ ຫຼຸດ ແບບນີ້ມັນຈະຫອມເນາະ ມັນຈະຫອມພວກອັນທີ່ເຮົາແບບລົມຄວັນນະເນາະ ມັນຈະຫອມກວ່າກັນເດ້ ແບບນີ້ນະ ມັນຈະແຊບກວ່າແບບຕາກແດດ ເວົ້າງ່າຍໆຊະ. ຕາກແດດມັນຈະບໍ່ຫອມ ແບບນີ້ມັນຈະມີກິ່ນຫອມຂອງແບບຖ່ານຫັ້ນນະ ກິ່ນຫອມຂອງຖ່ານທີ່ເຮົາຍ່າງແລ້ວມັນກິ່ນຫອມຂຶ້ນມາກັບໂຕປາ ຖ້າຍ່າງແບບນີ້ມັນຈະແຊບ. ບ້ານເຮົາກໍແບບນີ້ແຫຼະພີ່ນ້ອງເນາະ ວິທີຖະໜອມອາຫານແບບໜຶ່ງ ເຮັດແບບນີ້ໄວ້ ເວລາບໍ່ມີແດດເຮົາກະຍ່າງໃສ່ຖ່ານ ຖ້າມີແດດກະຕາກແດດ ມັນຈະບໍ່ເປືອງຖ່ານ. ແບບນີ້ກະຕ້ອງແຫ້ງໄວເທົ່າແດດບໍ່ ຖ້າແດດແຮງມັນກະແຫ້ງໄວ ແດດກະ ອັນນີ້ກະໃຊ້ເວລາ ສາວພຽວວ່າພໍໆກັນກັບແດດ ເຮົາກໍຈະເຮັດໄຟໃຫ້ມັນແຮງສະໝ່ຳສະເໝີ ຄວາມຮ້ອນຈາກຖ່ານຂຶ້ນມາ ມັນກະແຫ້ງໄວຢູ່ເດ້ ກະປະມານແບບ ຖ້າສາວພຽວເຮັດກະປະມານ 4-5 ຊົ່ວໂມງກະແຫ້ງ ຖ້າເຮົາຄຸມໄຟສະໝ່ຳສະເໝີໄດ້ ເຮົາກໍຕ້ອງເບິ່ງໄຟສະໝ່ຳສະເໝີຫັ້ນນະ ກະພໍໆກັນກັບແດດຫັ້ນລະ ແດດກະບາງເທື່ອກະໝົດມື້ເນາະພີ່ນ້ອງເນາະ ແດດແຮງແດດຄ່ອຍກະແລ້ວແຕ່ ອັນນີ້ຄືກັນ ໄຟແຮງໄຟຄ່ອຍ ຄຸມໄຟຕະຫຼອດມັນກະແຫ້ງໄວ ບາງເທື່ອນະແຫ້ງໄວກວ່າແດດ ເພາະວ່າເຮົາຄຸມໄຟໄດ້ຫັ້ນນະພີ່ນ້ອງ. ໄດ້ມາກະເຮັດໄວ້ນີ້ລະ ຈັ່ງກິນໄດ້ກິນດົນໆ. ຍາວໂພດບໍ່ໂຕນີ້ນະ ພີ່ນ້ອງ. ບາດນີ້ເຮົາກະລ້ຽງປາແລ້ວ ເຮົາກະໃຊ້ໃບຕອງເອົາມາປິດເພື່ອອົບໄວ້ ເພື່ອໃຫ້ແບບປາແຫ້ງໄວຫັ້ນນະພີ່ນ້ອງ. ເຮົາປິດໄວ້ ຄວາມຮ້ອນມັນຈະອົບໄວ້ຢູ່ນີ້ ເຮັດໃຫ້ປານະມັນແຫ້ງໄວ. ກໍຈະແບບນີ້ລະ ເຮັດຕັ້ງແຕ່ໃດມາ ຜູ້ເຖົ້າຜູ້ແກ່ເພິ່ນກໍພາເຮັດ ເຮົາກໍເຮັດຕາມເນາະພີ່ນ້ອງ. ວິທີຖະໜອມອາຫານເອົາໄວ້ກິນ. ເນາະ ປິດໄວ້ ມັນອົບໄວ້ເນາະ. ອັນນີ້ລະ ເຮົາຈະເຮັດແນວກິນ ເຮົາກໍເອົາຂະຫຍັບຂຶ້ນ ເຮັດແນວກິນແລ້ວກໍຂະຫຍັບລົງໃຫ້ມັນແບບຮ້ອນໄວຫັ້ນນະ. ແລ້ວເຮົາຈັ່ງມາເບິ່ງໃໝ່ເນາະວ່າມັນແຫ້ງສ່ຳໃດ. ອັນນີ້ເຮົາກະອົບໄວ້ກ່ອນ ຄຸມໄຟໃສ່ບາດນີ້. ພີ່ນ້ອງ ອັນເຮົາກໍຍ່າງໄປປະມານແບບວ່າຊົ່ວໂມງກວ່າໆ ເຮົາກໍຈະມາພິກເນາະພີ່ນ້ອງ ພິກກັບດ້ານຫັ້ນນະ ເພື່ອໃຫ້ມັນແຫ້ງຢ່າງທົ່ວເຖິງເນາະ. ອັນນີ້ກໍບໍ່ທັນໄດ້ແຫ້ງຄັກປານໃດ ມັນກໍແບບວ່າ ຄືວ່າແບບມັນໝາດແລ້ວ ເຮົາກໍພິກໃຫ້ມັນແຫ້ງທົ່ວເຖິງ. ອັນນີ້ເນື້ອຕິດ ເຮັດແບບນີ້ກໍເກັບໄວ້ໄດ້ດົນເນາະ. ຖ້າເຮົາເກັບປາສົດໄວ້ມັນຈະບໍ່ສົດເນາະ ໃສ່ຕູ້ເຢັນໄວ້ດົນມັນກໍບໍ່ແຊບ. ຖ້າເຮັດແຫ້ງໄວ້ ເຮົາກໍສາມາດເກັບໄດ້ຫຼາຍເດືອນເລີຍນະ. ເຮົາໄດ້ມາເລື້ອຍໆ ເຮົາກໍມາເຮັດແບບນີ້ໄວ້ເລື້ອຍໆ. ປາແຫ້ງນີ້ກໍແຊບອີກແບບໜຶ່ງເນາະ ມັນຈະກິ່ນຫອມການລົມຄວັນເຮົາ. ນີ້ ເຮົາກໍຈະຍ່າງແບບນີ້ໄປອີກພຸ້ນແຫຼະ ປະມານ 2 ຊົ່ວໂມງກໍຈະແຫ້ງທັງເບິດແຫຼະພີ່ນ້ອງເອີຍ. ກໍຈະຄ່ອຍເກັບໃສ່ຕູ້ເຢັນ. ແບບນີ້ຈະຫອມເນາະ ນົວ ໝັກນົວໆນີ້ ປີ້ງກັບຕຳໝາກຖົ່ວກັບໝາກຫຸ່ງ ແຊບສຸດຍອດ. ເອົາໄປແກງໄປຫຍັງໄດ້ເບິດເນາະພີ່ນ້ອງ. ປາແຫ້ງນີ້ກໍບໍ່ແມ່ນວ່າຊິປີ້ງຊິທອດຢ່າງດຽວ ເອົາໄປແກງ ຫຼືວ່າປີ້ງປົ່ນກໍໄດ້ ເອົາໄປອັນເຮັດແກງເຮັດຫຍັງແນວອື່ນກໍໄດ້ເບິດເລີຍເນາະ. ເອົາໄປຕົ້ມ ຕົ້ມຫຍັງກໍ ແກງຫຍັງກໍ ຈຳບໍ່ໄດ້. ລືມເນາະ ຕົ້ມໂຄ້ງເນາະ ສາມາດເຮັດໄດ້ເບິດ. ບາດນີ້ເຮົາກໍຈະມາໃບຕອງປິດໄວ້ຄືເກົ່າເນາະ ເພື່ອອົບໃຫ້ຄວາມຮ້ອນມັນລະອຸຢູ່ທາງໃນ ມັນຈັ່ງແບບແຫ້ງໄວຫັ້ນນະ. ຝົນກໍຍ້ອຍລົງມາໃສ່ ໃບຕອງປິດໄວ້ຄືເກົ່າ ດຽວຕອນມັນແຫ້ງອີ່ຫຼີແລ້ວເຮົາຄ່ອຍມາເບິ່ງເນາະພີ່ນ້ອງເນາະ. ພີ່ນ້ອງ ແຫ້ງຮຽບຮ້ອຍແລ້ວເດ້ນີ້ ປາຕາກ ປາ ບໍ່ແມ່ນຕາກແຫ້ງ ປາລົມຄວັນເຮົາ ນີ້ ແຫ້ງແລ້ວ ເຫັນບໍ່ນີ້? ເອົາ ໄດ້ແລ້ວ ຫອມແທ້ໄດ໋ພີ່ນ້ອງ ພໍແຫ້ງແລ້ວນີ້ ມັນຈະຫອມກິ່ນຖ່ານກິ່ນຫຍັງທີ່ເຮົານະ ເຮົາກໍໃສ່ກ່ອງໃສ່ຕູ້ເຢັນເນາະ ອັນນີ້ບໍ່ທັນໄດ້ສຸກເທື່ອເດີ ຕ້ອງເອົາມາປີ້ງມາທອດອີກເທື່ອໜຶ່ງ. ບໍ່ແມ່ນວ່າເຮັດຫຼາຍປານນັ້ນຊິກິນໝົດບໍ່ ຄືຍ່າງຫຼາຍແລ້ວວ່າຊັ້ນ. ໂອ້ ບໍ່ໄດ້ຍ່າງໃຫ້ມັນສຸກດຽວນີ້ເນາະ ເຮົາຕ້ອງເຮັດມັນແຫ້ງ ແລ້ວກໍແບ່ງເອົາມາເຮັດກິນຫັ້ນນາ ເລື່ອງຂອງເລື່ອງນະ ປາລົມຄວັນຫັ້ນແຫຼະ ເຂົາເອີ້ນນີ້ກໍໄດ້. ນີ້ ຮຽບຮ້ອຍ ນີ້ ຫອມຂະໜາດພີ່ນ້ອງ. ທອດ ຫຼືວ່າປີ້ງ ຕ້ອງປີ້ງເນາະພີ່ນ້ອງ ທອດບໍ່ຄ່ອຍຫອມປາ ຖ້າປີ້ງນີ້ມັນຈະຫອມກວ່າທອດ ກັບຕຳໝາກຖົ່ວບາດນີ້ ເອີຍ ນີ້ ເຮົາກໍໄປໃສ່ຕູ້ເຢັນບາດນີ້ພີ່ນ້ອງ ເວລາຢາກກິນຈັ່ງເອົາອອກມາກິນ ແລ້ວກໍໄດ້ປາມາອີກ ສາວພຽວກໍຊິເຮັດໄວ້ອີກຫັ້ນນາ. ປາຫາເອງເດ້ນີ້ ຫາເອງ ຫາເອງກິນເອງ ນັກເລງພໍເນາະ ບໍ່ຈຳເປັນຕ້ອງໄປຊື້ເນາະ ເຮົາກໍຫາເອງໄດ້ຢູ່. ຊ່ວງນີ້ກໍຮັບປາມີຂາຍບໍ່ມີເດ້ ແຕ່ວ່າລາຄາມັນຈະຖືກພ້ອມເດ້ ຊ່ວງນີ້ຖືກ ເພາະວ່າປາຫຼາຍເນາະ. ອັນນີ້ເຮົາບໍ່ຈຳເປັນຕ້ອງຊື້ເນາະ ເຖິງວ່າຊິຖືກກໍໄດ້ ແຕ່ເຮົາຫາເອງໄດ້ຢູ່. ເອົາ ພີ່ນ້ອງເອີຍ ພາເຮັດປາແຫ້ງ ປາລົມຄວັນ ຖະໜອມອາຫານໄວ້ກິນຫັ້ນແຫຼະ ວ່າເຮັດເມນູໃດ ຄລິບຕໍ່ໄປກໍຖ້າຕິດຕາມກັນ. ສຳລັບມື້ນີ້ກໍຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ ບາຍບາຍ.